ກໍຈະມາແນະນຳວິທີການພິມໃບຂົນສົ່ງພ້ອມໃບບິນເນາະ. ກໍຄືບາງບິນເຮົາຈະຂາຍໃຫ້ລູກຄ້າຕ່າງແຂວງເນາະ, ເຮົາຕ້ອງການອອກບິນຈາກລະບົບເນາະ ແລ້ວກໍມີໃບຂົນສົ່ງອັນໜຶ່ງພ້ອມຕິດໄປນຳເລີຍ, ເຮົາບໍ່ຕ້ອງໄປພິມໃບຂົນສົ່ງແຍກຕ່າງຫາກເນາະ. ວິທີເນາະ ໃນ Uniqpos ເຮົາເຂົ້າມາທີ່ຕັ້ງຄ່າ, ກົດທີ່ຕົວນີ້ເນາະ, ຕັ້ງຄ່າໃບບິນຕົວນີ້. ຕົວນີ້ມັນກໍຈະມີຊື່ຂອງຜູ້ສົ່ງເນາະ ແລ້ວກໍເບີໂທ, ກໍຄືເຮົາຈະໃສ່ຊື່ຮ້ານກໍໄດ້, ຊື່ເຮົາກໍໄດ້ເນາະ, ຂຶ້ນນຳເຮົາຕ້ອງການ. ສົມມຸດວ່າເຮົາໃສ່ຊື່ນີ້, ເບີໂທເນາະ, ເປັນເບີໂທເຮົາເອງ ຫຼືເບີໂທຮ້ານກໍແລ້ວແຕ່ເນາະ, ເຮົາກົດບັນທຶກ. ຫຼັງຈາກນັ້ນເນາະ ຕໍ່ໄປເຮົາຈະໄປທຳການຂາຍສິນຄ້າ. ສົມມຸດວ່າເຮົາຂາຍສິນຄ້າຕົວນີ້ເນາະ, ຕົວນີ້ນຳ, ເຮົາຈະທຳການເລືອກລູກຄ້າເນາະ ເພື່ອໃສ່ທີ່ຢູ່ຈັດສົ່ງໃຫ້ເຂົາເຈົ້າ. ເຮົາກໍເລືອກລູກຄ້າຜູ້ນີ້. ສົມມຸດເຮົາຈະທຳການເພີ່ມເນາະ, ເພີ່ມລູກຄ້າຜູ້ໜຶ່ງ. ສົມມຸດວ່າຢູ່ຕ່າງແຂວງເນາະ, ສົມມຸດລູກຄ້າຜູ້ນີ້ເນາະ ຊື່ແຈັກຊະ, ເຮົາໃສ່ແຈັກເນາະ, ເບີໂທກະ ອັນນີ້ກໍເປັນຕົວຢ່າງເນາະ, ເປັນເບີໂທຕົວຢ່າງ. ຕົວນີ້ເນາະ ສຳຄັນກໍຄືຕົວນີ້ເນາະ, ສະຖານທີ່ຈັດສົ່ງນີ້. ສ່ວນປະເພດລູກຄ້າຫຍັງແລ້ວແຕ່ເຮົາຈະເລືອກເນາະ, ເຮົາບໍ່ເລືອກກໍໄດ້. ສົມມຸດວ່າສາຂາຈັດສົ່ງ, ສົມມຸດວ່າດົງໃຕ້ເນາະ, ສົມມຸດເຮົາຊິໃສ່ບ້ານດົງໃຕ້. ສົມມຸດວ່າອັນນີ້ເນາະ ສາຂາ ຄວາມໝາຍຄືບ້ານໜຶ່ງອາດຈະມີສອງສາມສາຂາເນາະ, ເຮົາອາດຈະໃສ່ໝາຍເລກໜຶ່ງສອງຫຍັງກະຢ່າເນາະ ໃຫ້ເຂົາເຈົ້າຮູ້ ຫຼືວ່າຢາກໃສ່ອັນດຽວກັນກະໄດ້ ບໍ່ມີບັນຫາ. ສົມມຸດວ່າເມືອງທ່າແຂກເນາະ ແຂວງຄຳມ່ວນ ແບບນີ້ ເຮົາກະບັນທຶກເນາະ, ເຮົາກະເລືອກເອົາ. ຫຼັງຈາກນັ້ນເຮົາກະທຳການຊຳລະເງິນເນາະ, ສົມມຸດເຂົາເຈົ້າຊື້ເຄື່ອງນຳເຮົາ ເຂົາເຈົ້າໂອນມາ ເຮົາກະເລືອກ OnePay ເນາະ, ບັນທຶກເລີຍ. ໂຕນີ້ກະຢ່າລືມຕິກເອົາໂຕນີ້ເນາະ, ພິມໃບຂົນສົ່ງ. ສັງເກດວ່າມັນຈະໄດ້ໃບຂົນສົ່ງມາເນາະ, ຊື່ຜູ້ຝາກ ຄືເຮົາຕັ້ງຄ່າໄວ້ຫັ້ນແຫຼະ, ຜູ້ຮັບເນາະ, ສາຂາຕ່າງໆ. ໂຕນີ້ເຮົາຈະຕິກເອົາ ຫຼືເຮົາບໍ່ຕິກກະໄດ້ເນາະ, ນີ້ ຕິກໄດ້ໝົດ. ແບບນີ້ເນາະ ມັນຈະອອກມາໃຫ້ເລີຍ. ຄວາມໝາຍກໍຄືມີທັງໃບບິນແລ້ວກໍໃບຂົນສົ່ງເນາະ. ເຮົາຈະຕັດ ຫຼືເຮົາຈະພັບແລ້ວກໍສະກອດຕິດໄປເລີຍກໍໄດ້ເນາະ, ບໍ່ມີບັນຫາ. ໂຕນີ້ມັນກໍຈະປະຢັດເນາະ ສຳລັບບາງຮ້ານທີ່ບໍ່ຢາກພິມໃບຂົນສົ່ງແຍກຕ່າງຫາກ, ພິມໂຕນີ້ກໍໄດ້ ຕິດໄປເລີຍເນາະ ໄປໃຫ້ຂົນສົ່ງເລີຍ. ໂຕນີ້ກໍເປັນວິທີການພິມໃບຂົນສົ່ງເນາະ ພ້ອມໃບບິນ. ສຳລັບລູກຄ້າຂອງພວກເຮົາກໍສາມາດໃຊ້ຟີເຈີນີ້ໄດ້ເລີຍເນາະ. ທ່ານໃດຕິດບັນຫາຕົວໃດກໍສົ່ງຫາພວກເຮົາຕື່ມ.